ພີ່ນ້ອງ ຄລິບນີ້ກໍມາເວົ້າເລື່ອງອາການເນາະ ເພາະວ່າຜົມກໍຍອງຢູ່ ກໍຫາຕື່ນນອນພີ່ນ້ອງ ເພາະວ່າໃສ່ສະໂລມກໍເລີຍຫຼັບໄປພີ່ນ້ອງ ຫຼັບໄປໄລຍະໝູ່ 2 ຊົ່ວໂມງພຸ້ນລະ ຕາມເບິ່ງ ຕື່ນຂຶ້ນມາກໍເລີຍປົດສະໂລມເອງພີ່ນ້ອງ ປົດສະໂລມແລ້ວກໍ ອາການກໍດີຂຶ້ນແລ້ວພີ່ນ້ອງເອີຍ ຖືວ່າມີແຮງ ເພາະວ່າສອງສາມມື້ມານີ້ເຮົາກໍກິນເຂົ້າບໍ່ປົກກະຕິພີ່ນ້ອງ ເພາະວ່າກິນເຂົ້າໄດ້ໜ້ອຍ ກິນເຂົ້າບໍ່ສະໝ່ຳສະເໝີ ເພາະວ່າອາການເຮົາມັນບໍ່ທັນຟື້ນຕົວພີ່ນ້ອງ ອັນນີ້ມັນກໍຟື້ນຕົວແລ້ວ ແລ້ວກໍຄິດຢາກພີ່ນ້ອງ ແຕ່ບໍ່ຢາກກະຈຳເປັນໄດ້ກິນ ເພາະວ່າເຮົາຮັກສາກະເພາະເຮົາ ອາດຈະມາເລື່ອງເຂົ້ານັ້ນບໍ່ໄດ້ກິນພີ່ນ້ອງ ມື້ນີ້ມາກິນພັນເຂົ້າປຸ້ນ ເຮັດກິນເອງພີ່ນ້ອງ ເພາະວ່າມີຄົນລວກ ຫຼານເປັນຜູ້ລວກໃຫ້ ແລ້ວກໍມາກິນເອງ ກໍປະມານນີ້ ບໍ່ມີຫຍັງ ນີ້ລະ ຜັກອັນນີ້ ແຈ່ວນີ້ພີ່ນ້ອງ ກັບປານິນນ້ອຍຕົວໜຶ່ງ ກິນຜູ້ດຽວພີ່ນ້ອງ ເພາະວ່າລູກເມຍໄປເຮັດວຽກແລ້ວ ແຈ່ວກໍປົນໃສ່ໝາກເຜັດພີ່ນ້ອງ ມາກິນ ເພາະວ່າອາການມັນກະສົດຊື່ນຂຶ້ນມາໜ້ອຍໜຶ່ງແລ້ວພີ່ນ້ອງເອີຍ ເພາະວ່ານ້ຳສະໂລມມັນລົງໄປນະ ເພາະວ່າເຮົານອນຕື່ນມາກໍຍິນຄືວ່າເບົາໄດ໋ພີ່ນ້ອງ ເບົາຕົນເບົາໂຕ ກໍເລີຍຄິດຢາກກິນເຂົ້າ ແຕ່ເຂົ້ານັ້ນບໍ່ໄດ້ຢາກພີ່ນ້ອງ ແຕ່ເຮົາຢາກແບບເຝີແບບພັນເຂົ້າປຸ້ນວ່າຊັ້ນຊະ ເຮົາກໍສັ່ງໃຫ້ຫຼານເຮັດໃຫ້ພີ່ນ້ອງ ແຕ່ວ່າເຮົາກິນຜູ້ດຽວພີ່ນ້ອງ ເພາະວ່າ ໂອ້ຍ ບໍ່ໄດ້ກິນເຂົ້ານີ້ກະສອງສາມຄາບແລ້ວພີ່ນ້ອງ ກິນແຕ່ໝີ່ ກິນແຕ່ອັນນັ້ນ ເພາະວ່າມັນກິນເຂົ້າບໍ່ໄດ້ພີ່ນ້ອງ ລັກສະນະແບບມັນແພ້ ມັນງ່ວງ ມັນເລີຍເປັນໄຂ້ເລີຍພີ່ນ້ອງ ນີ້ແຫຼະ ເລື່ອງເຫຼົ້າເບຍ ຕ້ອງສະຕິພີ່ນ້ອງ ມາເດີພີ່ນ້ອງ ກິນເຂົ້າປຸ້ນນຳກັນເດີ. ເຂົ້າປຸ້ນແບບແຊບໆ ພີ່ນ້ອງ. ຜັກກໍບໍ່ມີຫຍັງຫຼາຍພີ່ນ້ອງ ມີຜັກບົ່ວກັບຜັກຫອມປ້ອມນີ້ ເພາະວ່າຜັກສະຫຼັດກໍບໍ່ມີພີ່ນ້ອງ ຜັກກັບບໍ່ມີ ເພາະວ່າມີສ່ຳໃດເຮົາກໍກິນສ່ຳນັ້ນພີ່ນ້ອງ. ກໍຫາຕື່ນນອນພີ່ນ້ອງ ຕາຕູບຢູ່ ໂອ້. ນອນນຳຢາສະຫຼົບເຂົ້າໄປແລ້ວ ມັນກໍເລີຍນັ້ນນະພີ່ນ້ອງ ລະງັບເລີຍພີ່ນ້ອງ ລະງັບເສັ້ນປະສາດ ນອນ ໂອ້ ມ່ວນ. ແຕ່ວ່າຕອນເປັນໄຂ້ນອນກາງຄືນກໍບໍ່ຫຼັບພີ່ນ້ອງ ນອນບໍ່ຫຼັບ ມີການເຈັບຫົວ ເປັນຫວັດ ໄອ ເປັນຫວັດລົງຄໍພ້ອມພີ່ນ້ອງ ນີ້ລະ. ເນາະ ກໍປະມານນີ້ພີ່ນ້ອງ ຂໍຂອບໃຈພີ່ນ້ອງຫຼາຍໆ ຝາກກົດໄລ ກົດແຊ ກົດຕິດຕາມໃຫ້ກຳລັງໃຈເດີພີ່ນ້ອງ.